24 ເຮົາຈາລິກທຸດົງມາຮອດຖ້ຳຫີນອ່ອນເນາະ. ໂດຍ. ໝ່ອງທີ່ຄູບາເຄີຍບຳເພັນພຽນພາວະນາມາ ບາດນີ້ເລີຍແວະມາພັກຂຶ້ນພູເຂົາຄວາຍ ແຕ່ຍັງບໍ່ທັນຮອດ ຫາກໍຮອດຖ້ຳໝ່ອງທີ່ເຄີຍພັກເຄີຍອາໄສ ເຄີຍບຳເພັນພຽນພາວະນາ. ບາດນີ້ກໍແວະມາພັກຈັກມື້ສອງມື້ ແລ້ວກໍຈະຂຶ້ນພູເຂົາຄວາຍຕໍ່. ເຮົາຈະໄປຜ່ານບໍ່ໄດ້ ໝ່ອງທີ່ເຄີຍແວະເຄີຍວຽນ. ໂດຍ. ຍ່າມີສະຖານທີ່ດີ ກຳລັງແນະນຳໃຫ້ຂ້ານ້ອຍຮູ້ຈັກ. ໂອ້ ເໝາະສົມຂະໜາດ ເໝາະສົມເນາະ. ໂດຍ ໃນການທີ່ປີກວິເວກ ໃນການທີ່ພາວະນາ ມີໂອກາດກະ ຄັນທາງນອກມັນວຸ່ນວາຍຫຼາຍກະຊິລິບເຂົ້າມານີ້ ຫຼົບ. ນີ້ແຫຼະຄົນເຮົາຫັ້ນ ໂດຍ ຖ້າວ່າເຮົາມີອະລິຍະຊັບພາຍໃນຫຼາຍແລ້ວ ໝ່ອງໃດເຮົາເຄີຍຢູ່ເຄີຍພັກເຄີຍເຊົາ ໝ່ອງໃດມັນວຸ່ນວາຍ ເຮົາກະມາເກັບໂຕ. ໂດຍ. ເກັບໂຕຈິດໃຈສະຫງົບ ແລ້ວເຮົາກໍໄປທົດສອບອາລົມໃໝ່. ແມ່ນ. ຄັນເຮົາຈິດໃຈເຮົາຜ່ານແລ້ວ ເຮົາຊິຢູ່ໝ່ອງວຸ່ນວາຍມັນກໍສະຫງົບ. ໂດຍ. ຖ້າເກີດວ່າຈິດໃຈມັນຟຸ້ງຊ່ານວຸ່ນວາຍ ໄປຢູ່ໝ່ອງມັນວຸ່ນວາຍ ຍິ່ງເປັນບ້າເລີຍ. ຍິ່ງເປັນບ້າເລີຍເນາະ. ເໝືອນຂາດສະຕິເລີຍ. ໂດຍ. ນີ້ແຫຼະ ກຳມະຖານຄືການກະທຳເນາະ. ໂດຍ. ເຂົ້າມາຖ້ຳ ຝຶກຈິດຕົວເອງ ໂດດດ່ຽວດຽວດາຍ ໄປບຳເພັນພຽນພາວະນາ ໄປເຂົ້າປ່າເຂົ້າຖ້ຳເຂົ້າພູເຂົາ ໄປລ້າງຈິດຕົວເອງໃຫ້ມັນໃສສະອາດ ໃຫ້ມັນສະຫງົບສຸກ ແລ້ວມັນບານ ມັນຮູ້ແຈ້ງແສງສະຫວ່າງແລ້ວ ມັນສະຫງົບສຸກແລ້ວ ໄປຢູ່ໃສກໍໄດ້ ໄປຢູ່ໝ່ອງມັນວຸ່ນວາຍ ໝ່ອງມັນຮ້ອນ ມັນກໍເຢັນ. ໂດຍ. ສິ່ງນີ້ເດ້ ຖ້າເກີດວ່າໄປຢູ່ໃສ ມັນຈິດໃຈມັນຍັງເຕັ້ນປຸບປຸບ ຄວາມຄິດຍັງເປັນລົບຢູ່ ມັນກະຍັງບໍ່ ຍັງບໍ່ພັດທະນາບໍ່? ໂດຍ. ໂດຍ ຍັງບໍ່ພັດທະນາ ສະຕິຍັງບໍ່ທັນດີປານໃດເນາະ. ສະຕິຍັງບໍ່ທັນລວບ. ຈັ່ງວ່າສະຕິນີ້ແຫຼະສຳຄັນທີ່ສຸດ ສະຕິຄືແກ່ນທຳ. ສະຕິໂລກັດສະມິງສາກະໂລ ສະຕິເປັນເຄື່ອງກັ້ນກະແສຂອງໂລກ ເຄື່ອງກັ້ນກະແສຂອງອາລົມນະ. ຄັນເຮົາມີສະຕິດີ ນີ້ແຫຼະ ອຸປະມາອຸປະໄມເໝືອນຍຸງ ໂອ້ ອັນນັ້ນມຸ້ງ ມຸ້ງທີ່ເຮົາກາງເດ້ ເຫັນບໍ່? ສັບປະທົນ. ໂດຍ. ສະຕິເໝືອນສັບປະທົນນີ້ແຫຼະ ຍຸງມັນກໍເຂົ້າມາບໍ່ໄດ້ ເຂົ້າມາຫາໂຕເຮົານະ. ຖ້າເຮົາມີເຄື່ອງປ້ອງກັນດີ ມີສະຕິດີ ຍຸງ ແມງໄມ້ ອີ່ຫຍັງຕ່າງໆ ກໍບໍ່ສາມາດເຂົ້າມາຂົບມາທຳລາຍເຮົາ. ອັນນີ້ຄືກັນແຫຼະ ຖ້າເຮົາມີສະຕິດີ ອາລົມທີ່ມັນມີຄວາມໂລບ ໂກດ ຫຼົງ ພໍໃຈ ບໍ່ພໍໃຈ ປະຕິຄະ ຫງຸດຫງິດ ຂຸ້ນເຄືອງ ນ້ອຍອົກນ້ອຍໃຈ ມັນກໍເຮັດຫຍັງເຮົາບໍ່ໄດ້ ເພາະວ່າເຮົາຮູ້ທັນມັນ ຮູ້ເທົ່າຮູ້ທັນ ຮູ້ກັນຮູ້ແກ້ ຮູ້ແພ້ຮູ້ຊະນະເນາະ ຂະນ້ອຍເນາະ. ຈັ່ງວ່ານີ້ແຫຼະ ເຮົາຊິຮຽນຈິດຮຽນໃຈ ເຮົາກໍມາຢູ່ຖ້ຳຈັ່ງຊີ້ແຫຼະ. ຈັ່ງວ່າ ໂອ້ ກຳລັງເຫັນຄັ້ງແລກ ກໍຖືວ່າ ຂໍມາຂອບໃຈນຳຄູບາອາຈານທີ່ແນະນຳສະຖານທີ່ດີໆ. ຍັງອີກຫຼາຍໝ່ອງ ຕິດຕາມໄປ. ໂດຍ. ຈົນຮອດພຸ້ນ ຈົນຮອດຫົງສາພຸ້ນ ຂະນ້ອຍ. ໂອ້ ສາທຸ ສາທຸ. ຕິດຕາມໄປເລື້ອຍໆ. ໂດຍ. ມີທີ່ສະຫງັດກວ່ານີ້ແຮງຄັກ ມີຫຼາຍຕິ່ງຫຼາຍໝ່ອນ ຫຼາຍບ່ອນ. ໂດຍ. ນີ້ແຫຼະ ເວົ້າເຖິງທາດສີ່ຂັນຫ້າເຮົາ ມີຮູບກັບນາມເນາະ. ໂດຍ. ມີກາຍກັບໃຈ. ໂດຍ. ບໍ່ໄດ້ມີຫຍັງໃນໂລກໃບນີ້ ມັນຂອງບໍ່ທ່ຽງ ແມ້ກະທັ່ງທາດສີ່ຂັນຫ້ານີ້ຍັງບໍ່ທ່ຽງ. ຂອງບໍ່ທ່ຽງຄືຂອງບໍ່ຈິງອະ. ໂດຍ. ຂອງຫຼິ້ນໆ ແມ່ນບໍ່? ແມ່ນແລ້ວນະ. ແຕ່ວ່າເຮົາເປັນຫຍັງແຕ່ວ່າເປັນທຸກ ກໍຍ້ອນວ່າໄປເອົາຂອງຫຼິ້ນນີ້ມັນເປັນຂອງຈິງ. ໂດຍ. ໃຫ້ມັນເປັນຂອງທ່ຽງ. ໂດຍ. ທີ່ຈິງອະ ຂອງມັນບໍ່ທ່ຽງ ຂອງມັນບໍ່ຈິງ. ກາຍກັບໃຈ ຮູບກັບນາມ. ຮູບກໍຄືທາດສີ່ຂັນຫ້ານີ້ ແມ່ນບໍ່ຂະນ້ອຍ? ໂດຍ. ນາມຄືຈິດຄືໃຈເຮົານີ້. ໂດຍ. ນາມມະທຳ ນາມມະທຳ ນັບຕັ້ງແຕ່ສັງຂານ ວິນຍານ ເວທະນາ ສັນຍາ ເອີ້ນວ່ານາມະທຳ. ໂດຍ ມັນລວມ ໂດຍ ຍ້ອນວ່າຈິດເຮົານີ້ໄປປຸງແຕ່ງໃຫ້ມັນມີພະລັງ. ແມ່ນ. ແລ້ວເຮົາຍຶດວ່າກາຍນີ້ເປັນຂອງເຮົາ. ຍຶດວ່ານາມເປັນຂອງເຮົາ. ທີ່ຈິງຫັ້ນ ມັນຂອງບໍ່ຈິງ ຄືຂອງບໍ່ທ່ຽງ ຄືຂອງອະນິດຈັງ. ເຮົາຍຶດມາເປັນຂອງເຮົາ ເຮົາກໍທຸກ. ເພາະວ່າຮ່າງກາຍນີ້ນະ ຖ້າເກີດເຮົາໃຊ້ມັນເປັນປະໂຫຍດນະ ໂດຍການຮັກສາມັນ ໃຫ້ມັນຢູ່ຄຽງກັບຈິດ ຊັກຟອກ ຈະເລີນອານາປານະສະຕິ ເບິ່ງລົມນີ້ ແຄ່ຮູ້ຄວາມເກີດດັບ ເກີດດັບ ເບິ່ງມັນໄປເລື້ອຍໆ ຄືຈອບເບິ່ງ ເອີ້ນວ່າຈອບເບິ່ງມັນ. ສ່ອງເບິ່ງເນາະ. ສ່ອງເບິ່ງ ສັງເກດເບິ່ງ ສັງເກດເບິ່ງຈິດເບິ່ງໃຈ ເບິ່ງສະພາວະຂອງມັນ ເວລາມັນເກີດຂຶ້ນແລ້ວກໍດັບໄປ. ເບິ່ງຕໍ່ໄປນີ້ ຄັນເຮົາເບິ່ງມັນຄັກໆເດ້ ແລະ ຮູ້ຈັກມັນປຸງແຕ່ງ ຮູ້ຈັກມັນຄິດ ບໍ່ຕ້ອງເບິ່ງກໍໄດ້ ມັນເກີດດັບ ແຄ່ຮູ້ຈັກຊື່ມັນກໍໄປແລ້ວ. ແນ່ນອນເນາະ. ມັນເປັນຂອງອອໂຕ້ຂອງມັນແລ້ວເດ້. ແມ່ນ. ແລະຈິດດວງນີ້ມັນຮູ້ຈັກເອງວ່າຂອງບໍ່ທ່ຽງ ແລະມັນເບື່ອໜ່າຍ ແລ້ວມັນຄາຍກຳນົດ ມັນປ່ອຍມັນເອງເດ້. ໂດຍ ມັນບໍ່ຍຶດບໍ່ຖືເດ້ຂະນ້ອຍ. ໂດຍ ທີ່ເຮົາຍຶດຖືນີ້ ເພາະຍ້ອນຫຍັງ? ຍ້ອນວ່າເຮົາທຸກທຸກຄູ່ມື້ນີ້ແຫຼະ ໂດຍ ໄປຍຶດ ເຈັບໜ້ອຍໜຶ່ງກໍໄປຮັກສາ ປວດໜ້ອຍໜຶ່ງກໍໄປຮັກສາ ເວທະນາເກີດໜ້ອຍໜຶ່ງກໍບໍ່ໃຫ້ເກີດ. ໂດຍ. ສິ່ງທີ່ເພິ່ນຮັກເດ້. ໂດຍ. ສິ່ງທີ່ເພິ່ນຫອມ ວ່າເປັນຂອງເພິ່ນ. ເອີ້ນວ່າມັນຮັກເຈົ້າຂອງນະ ມັນອັດຕາຕົວຕົນ ມັນຍຶດທຸກສິ່ງທຸກຢ່າງເນາະ. ແມ່ນ. ໂດຍ. ຈັ່ງວ່າ ຄັນເຮົາເຫັນຄວາມຄິດ ໂອ້ຍ ມັນມີຄວາມສຸກ ມັນມ່ວນເດ້ຂະນ້ອຍ. ຫຼັງຈາກເວລາເຮົາເຫັນນະ ເຫັນມັນ ເຫັນເກີດ ເຫັນດັບຢູ່ ຮູ້ສຶກວ່າ ໂອ້ ມັນມີຄວາມສຸກນະ ແບບສິ່ງທີ່ເຮົາບໍ່ເຄີຍສຳຜັດມາກ່ອນ ສິ່ງທີ່ເຮົາບໍ່ເຄີຍເຂົ້າເຖິງມາກ່ອນເນາະ. ແຕ່ກ່ອນນັ້ນ ໂອ້ຍ ມີແຕ່ໄຫຼເຜີໄປຕາມມັນ ເວລາເຮົາມາເຂົ້າມາເຖິງມັນແລ້ວ ໂອ້ ມັນມີຄວາມສຸກ. ເມື່ອກ່ອນເດ້ຂະນ້ອຍ ໂດຍ ທີ່ຈື່ໄດ້ວ່າທີ່ຂະນ້ອຍຖຽງກັບອາຍານນະ. ໂດຍ. ແຕ່ຊ່ວງຂະນ້ອຍ 2 ພັນສາເນາະ. ໂດຍ. ອາຈານສົມຫວັງເຕືອນສະຕິຂະນ້ອຍ. ຢຸດ ຢ່າຖຽງ ນັ້ນຄືອັດຕານະ ອັດຕາອອກມາແລ້ວນະ. ໂດຍ. ຜີເປດອອກມາແລ້ວ. ຂະນ້ອຍຕົກໃຈປຶບ ອັນນີ້ຄືອັດຕາບໍ່ອາຈານ? ເຫັນບໍ່? ຕອນນັ້ນນັ້ນກໍປະຕິບັດຊື່ໆ ກໍນັ່ງສະມາທິ ກໍນັ່ງ 6-7 ຊົ່ວໂມງກໍນັ່ງ. ໂດຍ. ແຕ່ບໍ່ຮູ້ຈັກວ່າທິດຖິມານະ ບໍ່ຮູ້ຈັກວ່າອັດຕາຕົວຕົນ ບໍ່ຮູ້ຈັກວ່ານີ້ຄືການສໍ້ສຽດ ນີ້ຄືການບຽດບຽນ ນີ້ຄືການບໍ່ຍອມ ຄືກິເລດຕັນຫານະ. ເຮົາຝຶກໃໝ່ຕ້ອງຍ່ອມມີເສັ້ນທາງທີ່ວ່າໄປເຊີນທຸກສິ່ງທຸກຢ່າງ ເພາະວ່າເຮົາບໍ່ຮູ້. ໂດຍ. ນີ້ແຫຼະການປະສົບການທີ່ເຮົາໄດ້ຜ່ານ ທີ່ພໍ່ແມ່ຄູບາອາຈານຕັກເຕືອນ ເວົ້າວ່າ ຕິຕຽນຈິດໃຈ ມີພໍ່ແມ່ຄູບາອາຈານຢູ່ຂ້າງໆ ເປັນກຳລັງໃຈ ເປັນອົງປະທານ ໃຫ້ເຮົາມີສະຕິ. ແມ່ນຂະນ້ອຍ. ຖ້າເກີດບໍ່ມີພໍ່ແມ່ຄູບາອາຈານຕັກເຕືອນນະ ເຮົາຈະຫຼົງໄປກວ່ານີ້. ອັນນີ້ຄືວ່າຂະນ້ອຍເກີດມາຊາດນີ້ ຂະນ້ອຍມີບຸນເດ້ ບຸນຫຼາຍທີ່ສຸດເລີຍ ໂດຍ ໄດ້ພໍ່ແມ່ຄູບາອາຈານໄດ້ຕັກເຕືອນ. ສາທຸ. ນີ້ແຫຼະ ເຂົ້າຖ້ຳ ບໍ່ວ່າຖ້ຳໃດ ນັບຕັ້ງແຕ່ເໜືອຈົນຮອດໃຕ້ ຄັນວ່າມີສະພາວະ ມີຫຍັງໜັກໆ ນີ້ແຫຼະ ມີພໍ່ແມ່ຄູບາອາຈານແວະເຂົ້າໄປຫາ ເພິ່ນກໍຕັກເຕືອນເຮົາ. ໂດຍ. ບໍ່ວ່າຢູ່ໃສ ແວະເຂົ້າຫາເລີຍ. ໂອ້ ພໍ່ທ່ານຫັ້ນເດ້ ຢູ່ຫັ້ນ ແວະໄປຫາເພິ່ນ ໄປກາບໄປໄຫວ້ ຂໍພຽງແຕ່ເຮົາຈິດໃຈອ່ອນໂຍນເດ້ຂະນ້ອຍ. ແນ່ນອນເດ້. ບໍ່ມີອັດຕາເດ້ ບໍ່ຖືຕົວຖືຕົນເດ້ ກາບ ເຮົາກາບໄປໂລດ ເຮົາກາບກ່ອນຄ່ອຍຖາມພັນສາກໍໄດ້. ໂດຍ. ບໍ່ຕ້ອງ ໂຕຖາມໂຕຮູ້ກ່ອນນະຂະນ້ອຍ. ຈັກພັນສາແລ້ວ ຈັ່ງຊີ້ນະ ແມ່ນຖືກວິໄນຂະນ້ອຍ. ໂດຍ. ແຕ່ວ່າຈິດໃຈເຮົາຍັງແຂງກະດ້າງຢູ່ຂະນ້ອຍ. ແຂງກະດ້າງ ແຕ່ເຮົາອ່ອນໂຍນກ່ອນ ກາບ ແລ້ວກໍໄຫວ້ ແລ້ວກໍອັດຕາມັນອ່ອນຂະນ້ອຍ. ໂດຍ. ຄັນອ່ອນນີ້ມັນຈະເຂົ້າຮອດຖ້ຳໄວເດ້ຂະນ້ອຍ. ເຫັນບໍ່ຂະນ້ອຍ ເຂົ້າວັດໃດບ້ານໃດຂະນ້ອຍ ກາບກ່ອນຂະນ້ອຍ. ກາບກ່ອນ ເພິ່ນຊິໃຫ້ພັກຫຼືບໍ່ໃຫ້ພັກ ໃຫ້ຄວາມເມດຕາຫຼືບໍ່ໃຫ້ຄວາມເມດຕາ ກໍກາບກ່ອນ. ເພິ່ນກໍໃຫ້ພັກ ມັນອ່ອນເດ້ຂະນ້ອຍ. ໂດຍ. ມັນອ່ອນແຕ່ປາຍຕົ້ນເລີຍເດ້. ຄືປຶບນີ້ ໄປນອນຜີປ່າຊ້າແລ້ວ 5-6 ຄືນເດ້. ຜ້ານີ້ບໍ່ມີໝູ່ນ້ຳຊັກບາງຄັ້ງກໍນ້ອຍ ໂອ້ ເຂົາເພິ່ນ ໄຂ້ເນາະ. ແມ່ນ ຈົນອອກສີຂາວອະ ຂ້ານ້ອຍ. ແມ່ນ. ແລ້ວແວະເຂົ້າວັດ ເພິ່ນກໍໃຫ້ຄວາມເມດຕາມົນຂ້ານ້ອຍ ສັນເຂົ້າ ຂ້ານ້ອຍກໍຢູ່ສັນເດ້ ຂ້ານ້ອຍນະ. ອໍ ໂດຍ. ຢູ່ສັນນຳເພິ່ນ ແລ້ວກໍຊັກຜ້າຊັກແພໄປຕໍ່. ໂດຍ. ຊ່ວງທີ່ປະຕິບັດໜັກໆນີ້ ຈະບອກໃຫ້ຍາດໂຍມ ໃຜຢາກມີລິດ ຢາກມີເດດ ຢາກມີພະລັງຈິດ ຢູ່ນີ້ ຢູ່ອານາປານະສະຕິນີ້ ໃຜຢາກມີຫຍັງກໍແລ້ວແຕ່ ຢູ່ໃນອານາປານະສະຕິນີ້ ຢາກມີພະລັງຈິດບໍ່ ຢາກມີລິດມີເດດ ຢາກມີເຫັນ ຢາກເຫັນອະດີດຊາດ ຢາກໄດ້ອະພິນຍາ ຢາກໄດ້ຫຍັງກໍຢູ່ໃນຫູດັງນີ້ ອານາປານະສະຕິນີ້ ບໍ່ຕ້ອງໄປຈະເລີນຢ່າງອື່ນ. ອານາປານະສະຕິນີ້ຈະໃຊ້ໄດ້ໝົດ ເຫັນຄວາມເກີດດັບ ເຫັນອະດີດຊາດ ເຫັນໂລກະທາດສາມໜ່ວຍ ເຫັນຂຸມນະລົກ ເຫັນຈິດມັນດັບ ດິ່ງຂຶ້ນ ດິ່ງລົງ ດິ່ງລົງ ດິ່ງຂຶ້ນ ເຫາະເຫີນເດີນອາກາດ ຢູ່ໃນຫູດັງ ແຕ່ຢ່າຫຼົງ ອັນນັ້ນຄືເປັນຂອງເດັກນ້ອຍຫຼິ້ນ ພະລັງຈິດນີ້ຄືເດັກນ້ອຍຫຼິ້ນນະ ແຕ່ວ່າເຈົ້າໃຊ້ຖືກວິທີທາງ. ໂດຍ. ໃຊ້ໄປຕັດກິເລດຕັນຫາ. ໂດຍ. ໃຊ້ໄປຕັດຄວາມປຸງແຕ່ງ ໃຊ້ເອົາພະລັງຈິດນີ້ໄປຕັດກະແສ. ໂດຍ. ກະແສຂອງຄວາມຄິດ. ໂດຍ. ກະແສຂອງຄວາມປຸງແຕ່ງ ແລ້ວເຈົ້າຊິເຫັນຄວາມເກີດດັບ. ຖ້າເກີດວ່າເຈົ້າຫຼິ້ນໄປເລີຍ ເຈົ້າຊິບໍ່ເຫັນຫຍັງໃດ. ໂດຍ. ເຈົ້າຊິຕິດ ບໍ່ແຕກຕ່າງກັບຕິດຂອງຫຼິ້ນນະ ຂ້ານ້ອຍ. ໂດຍ. ຕິດຫຍັງກໍແລ້ວແຕ່ ບໍ່ຕິດກໍຕິດເຫຼົ້າ ຕິດເບຍ ຕິດສຽງປອກສຽງເພງອະ. ໂດຍ. ຕິດຄວາມມ່ວນຄວາມຊື່ນເດ້ ຕິດລິດເດດເດ້. ໂດຍ. ໂຕນີ້ໃຫ້ມີສະຕິ ເມື່ອເຮົາໄດ້ມາແລ້ວ ເຮົາກໍໃຊ້ໃຫ້ເປັນປະໂຫຍດ. ໃຊ້ຫຍັງເປັນປະໂຫຍດ? ຄືໃຊ້ຈະເລີນວິປັດສະນາ ໃຫ້ເຫັນຄວາມເກີດດັບ ໃຫ້ເຫັນທາດສີ່ຂັນຫ້ານີ້ເປັນຂອງຫຼິ້ນ. ໂດຍ. ທາດສີ່ຂັນຫ້າເປັນຂອງບໍ່ຈິງ ຄືຂອງບໍ່ທ່ຽງ. ມັນເກີດມາກໍເກີດໄດ້ກໍດັບໄດ້ ເກີດໄດ້ກໍແຕກສະຫຼາຍໄດ້ ມັນເປັນຂອງບໍ່ທ່ຽງໝົດໃນໂລກໃບນີ້. ມີຫຍັງຈີຣັງ? ມີສິ່ງດຽວທີ່ຈີຣັງ ຄືຄວາມຕາຍ. ທາດສີ່ຂັນຫ້າມັນແຕກສະຫຼາຍ ແຕ່ຮ່າງກາຍເຮົາຕ້ອງໄປ ແຕ່ວ່າຈິດໃຈນີ້ ຂໍອະໄພ ແຕ່ຈິດໃຈນີ້ຕ້ອງໄປຕໍ່. ແຕ່ຮ່າງກາຍນີ້ ຈັ່ງໃດຈັ່ງໃດມັນກໍຕ້ອງລ່ວງໂລຍ ຕ້ອງກາຍເປັນຝຸ່ນລະອອງເນາະ ໜ້ອຍເນາະ. ໂດຍ. ໂຕນີ້ໃຫ້ເຫັນຄວາມບໍ່ທ່ຽງແທ້ແນ່ນອນໃນໂລກໃບນີ້ ເກີດມາກໍຕ້ອງແຕກ ເກີດມາກໍຕ້ອງຫັກ ເກີດມາກໍຕ້ອງຕາຍ. ໂດຍ. ຮ່າງກາຍທີ່ເຮົາຮັກໂຫມແທ້ໆ ຢູ່ຄຽງຂ້າງກັນນີ້ນະ ຄູ່ກັບຈິດ ຈິດຄູ່ກັບກາຍນີ້ ຍັງເອົາໄປບໍ່ໄດ້ ຂ້ານ້ອຍ. ໂດຍ. ຈະພາສາຫຍັງ ແຄ່ເສດກະດາດແຕ້ມຮູບວາດຮູບ ໃຫ້ເຮົາຍຶດໄວ້ເປັນຂອງເຮົາ. ຈະພາສາຫຍັງທີ່ໃສ່ເອໆງາມໆ ໂດຍ ໃນຮ່າງກາຍນີ້. ໂດຍ. ເປັນຂອງຂ້າງນອກ ພາຍນອກອະ ແຕ່ວ່າໃຜມີສະຕິປັນຍາ ຂ້ານ້ອຍ ເອົາສິ່ງຂ້າງນອກມາປ່ຽນເປັນອະລິຍະຊັບເຮົາ ຕິດໂຕເຮົາໄປ ແມ່ນບໍ່? ໂດຍ. ຜູ້ນັ້ນມີສະຕິປັນຍາ. ໂດຍ. ຈະເລີນ ຮັກສາສິນ ບຳເພັນພຽນພາວະນາ ຈະເລີນເມດຕາ ຜູ້ນັ້ນນະມີສະຕິປັນຍາ ໃຫ້ເກີດສະຕິເກີດປັນຍາ ໃຫ້ເຫັນຄວາມບໍ່ທ່ຽງແທ້ແນ່ນອນໃນໂລກໃບນີ້. ບໍ່ວ່າເຈົ້າຊິຢູ່ຫົນໃດ ປະເທດໃດ ເມືອງໃດ ເຈົ້າກໍຕ້ອງໄປສຸດທ້າຍ. ໂດຍ. ເຮົາເຂົ້າປີພາສາມານີ້ ມັນກໍບໍ່ໜ້ອຍ ບໍ່ມີໃຜວ່າຊິຢູ່ໃນຖ້ຳນີ້. ບາງຄັ້ງນະ ເວົ້າຄວາມຈິງເດ້ ຂ້ານ້ອຍ. ໂດຍ. ບາງຄັ້ງມີຊາກ ບາງຄັ້ງເຮົານອນໃນຖ້ຳນີ້ຜູ້ດຽວນີ້ນະ ສຽງຍ່າງອອກມາມີເດ້ ຂ້ານ້ອຍ. ແຕ່ເກີດວ່າເຮົາໄປເຮັດຫຍັງສຸ່ມສີ່ສຸ່ມຫ້າ ທີ່ວ່າບາງຄົນທີ່ເຂົ້າມາຖ້ຳນີ້ເນາະ ຂ້ານ້ອຍເນາະ. ໂດຍ. ເຂົ້າມາເພື່ອຄວາມຢາກໄດ້ນະ ອັນນີ້ເຕືອນສະຕິໄວ້ເດ້. ຈັກມາຫາຫຍັງ ມາຫາເຫຼັກໄຫຼບໍ່? ມາຫາຂອງບໍ່ເປັນຕາຊິແຕກ. ເອົາບໍ່ ພວກເຂົາສາເຫຼັກໄຫຼ. ເຫຼັກໄຫຼ ເຄື່ອງລາງຂອງຂັງ ມັນຊິຂັງອີ່ສັງ ເຈົ້າບໍ່ມີປັນຍາ ເຈົ້າຫັ້ນປັນຍາອ່ອນ ເປັນເດັກປັນຍາອ່ອນ. ນ້ຳ ນີ້ ໂດຍ ລ້າງໄມ້ລ້າງມື ກໍທາດສີ່ຂັນຫ້າ ເຂົາກໍມີແຕ່ນ້ຳກັບດິນສອງຢ່າງນີ້ ມັນຊິເອົາຫຍັງມາຂັງ? ເອົາມີດແທງເບິ່ງ ເອົາເຂັມແທງ ມັນກໍເຂົ້າ ມັນກໍເຈັບ ມັນກໍມີໃຜວ່າແທງບໍ່ເຂົ້າ? ເຄື່ອງລາງຂອງຂັງມັນບໍ່ມີດອກ ມັນກໍຫີນແທ້ໆ ເຂົາກໍຍັງບົດເປັນຫົນທາງ ຖະໜົນຫົນທາງແມ່ນບໍ່? ມັນແຂງແກ່ງກວ່າສ່ຳເຮົາສ່ຳໃດ? ເຫຼັກແທ້ໆ ເຂົາເຜົາຍັງເຜົາແດງ ຍັງຕີພ້າ ຍັງເປັນມີດເປັນພ້າໄດ້. ໂດຍ ຢູ່ໃສຂອງເຫຼັກຂອງຂັງ ເຄື່ອງລາງຂອງຂັງ? ມັນບໍ່ມີດອກ ຢ່າໄປເຊື່ອເຂົາເດີ ຍາດໂຍມເອີຍ. ເວົ້າເຖິງເລື່ອງຕົວນີ້ກະເອົາເວົ້າເຖິງເລື່ອງອະວິຊາເລີຍເນາະ. ນິມົນ. ອັນນີ້ບໍ່ໄດ້ເວົ້າຜູ້ໃດ. ອະວິຊານີ້ສ່ວນຫຼາຍກະເວົ້າຕາມຊື່ໃດ໋ ນັກບວດເຮົາໃດ໋ ນະລົກ 99% ມີແຕ່ຫົວໂລ້ນນັກບວດເຮົາໝົດ. ກິນຂອງເຂົາ ໃຊ້ຂອງເຂົາ ທຸກສິ່ງທຸກຢ່າງໃຊ້ຂອງເຂົາໝົດ. ແຕ່ໃຫ້ມີສະຕິ ໃຫ້ມີສະຕິ ໃຫ້ບຳເພັນພຽນພາວະນາ ພາອອກຈາກຂອງສົມມຸດນີ້ຊະ ແມ່ນບໍ່ຂະນ້ອຍ? ໂດຍ. ຢ່າຫຼົງໃນໂລກບັດນີ້ ເຈົ້າບໍ່ໄດ້ເອົາຫຍັງໄປນຳ ບໍ່ໄດ້ເອົາຫຍັງໄປນຳເລີຍ. ເອົາຫຍັງຕິດໂຕໄປບໍ່ໄດ້ເລີຍ ນອກຈາກບຸນອະລິຍະຊັບເຮົາ. ສ່ວນຫຼາຍພະເຮົານີ້ນະ ເປັນເປດ ເປັນມານ ເປັນອະສຸລະກາຍ. ໂດຍ. ເຮັດເຄື່ອງລາງຂອງຂັງ ເອົາສາສະໜາ ທັງຈ້ຳຜີ ທັງເອົາສາສະໜາພາມມາເຕັງສາສະໜາພຸດ ຈັກເຮັດຫຍັງ ບໍ່ແຍກແຍະເລີຍວ່ານີ້ຄືສາສະໜາຜີ ນີ້ສາສະໜາພາມ ນີ້ສາສະໜາພຸດ. ແມ່ນຢູ່ ພະພຸດທະເຈົ້າເຮົາ ແຕ່ກີ້ກໍເປັນພາມ ຕັດສະຮູ້ແລ້ວຈະເປັນພຸດ ແມ່ນບໍ່ຂະນ້ອຍ? ໂດຍ. ແຕ່ວ່າເພິ່ນຮູ້ຈັກວ່າໂຕນີ້ຈິງ ໂຕນີ້ບໍ່ຈິງ ໂຕນີ້ຊິໄປໄດ້ ໂຕໃດພິສູດໄດ້. ໂຕຊະນະສາສະໜາຕົວະ ຄືຈ້ຳກັບຜີ ມັນບໍ່ມີປາກ ມັນກິນບໍ່ໄດ້ ເພິ່ນກໍຮູ້ແມ່ນບໍ່? ໂດຍ. ເພິ່ນກໍຖອຍ ຄືພຸດນີ້ມັນຕົວະ ອັນນັ້ນພາມນັ້ນກໍຕົວະ ນີ້ຂໍອະໄພ ພາມນັ້ນກໍຕົວະ ຕົວະຫຍັງ? ຄືມັນບໍ່ຈິງ. ໂດຍ. ມັນຫາບໍ່ເຈີນະ ມັນພິສູດບໍ່ໄດ້ນະ. ນີ້ພຸດພິສູດໄດ້ດ້ວຍອານາປານະສະຕິ. ເຈົ້າຢາກມີລິດ ເຈົ້າຢາກມີເດດ ເຈົ້າຈະແກ້ກຳກໍຢູ່ຕົງນີ້ ບໍ່ແມ່ນໄປສູດແກ້ກຳ ແລ້ວມັນແກ້ໄດ້. ທ່ານນັ້ນກໍບໍ່ມີຜີປີສາດ ແມ່ນບໍ່ຂະນ້ອຍ? ໂດຍ. ເຫັນຫຍັງມາແຕ່ເໜືອແຕ່ໃຕ້ນີ້ ມີແຕ່ຜີປີສາດ ມີແຕ່ພັງຄົນໝົດແມ່ນບໍ່? ແມ່ນແລ້ວ. ຢູ່ໃສບໍ່ມີຜີປີສາດ? ສາສະໜາໃດບໍ່ມີຜີປີສາດ? ມີໝົດທຸກຜີປີສາດ. ແຕ່ຫາກວ່າສິ່ງດຽວກູໃຫ້ຂ້ອຍ ທີ່ວ່າຄົນຄູ່ມື້ນີ້ເປີດຈິດເປີດໃຈຕິ ເຂົ້າສູ່ພະພຸດ ພະທຳ ພະສົງ ເຂົ້າພະພຸດ ເຂົ້າສູ່ຄວາມສັດຈະຄວາມຈິງ ວ່າສິ່ງໃດຖືກ ສິ່ງໃດຜິດ ສິ່ງໃດທີ່ພິສູດໄດ້ ສິ່ງໃດທີ່ຈະຫຼຸດພົ້ນໄດ້. ໂດຍ. ທຸກສາສະໜາດີໝົດ ແຕ່ວ່າສາສະໜາພຸດນີ້ຄືປະເສີດສູງສຸດ. ໂດຍ. ຄືມັນຫຼຸດພົ້ນໄດ້ ຄືອອກຈາກຄວາມທຸກໄດ້. ແບບເຫດຜົນມັນສົມບູນແບບເນາະ ລ້ານເປີເຊັນ. ໂດຍ. ກຳມັນເກີດຈາກການຫຍັງນະ? ຈະໄປແກ້ກຳໃຫ້ຜູ້ອື່ນເຂົາແກ້ກຳໃຫ້ ເກີດຈາກການກະທຳ. ໂດຍ. ເກີດຈາກການເຈດຕະນາຂອງເຈົ້າ. ແລ້ວໃຜຈະໄປແກ້ໃຫ້ເຈົ້າໄດ້? ພະພຸດທະເຈົ້າເກັ່ງແທ້ໆ ພະພຸດທະເຈົ້າຍັງແກ້ກຳໃຫ້ຜູ້ອື່ນບໍ່ໄດ້. ມີແຕ່ຕົວເອງແກ້ຕົວເອງ. ການແກ້ກຳຕົວເອງ ຄືເບິ່ງອານາປານະສະຕິ ຈະເລີນສະມາທິ ໃຫ້ເກີດສະຕິ ໃຫ້ເກີດກຳລັງ ໄປລ້າງຊັກຟອກໃຫ້ຂາວສະອາດ. ເມື່ອຈິດໃຈຂາວສະອາດແລ້ວ ຈິດມັນຫຼຸດອອກຈາກບ່ວງພະຍາມານແລ້ວ. ໂດຍ. ຫຼຸດອອກຈາກຄວາມເສົ້າຄວາມໝອງ ຫຼຸດຈາກຕັນຫາ ຫຼຸດຈາກຄວາມຢາກ ຫຼຸດຈາກຄວາມເຫັນແກ່ຕົວ ຫຼຸດຈາກການ ຈາກເລື່ອງບໍ່ຈິງ. ໂດຍ. ເລື່ອງທີ່ກຳມັນຊິແລ່ນທັນ ແລ່ນທັນແຫຼະເນາະ. ແມ່ນ. ສຸດທ້າຍກຳມັນກໍແລ່ນບໍ່ທັນເນາະ ມັນຫຼຸດອອກແລ້ວເດ້. ມັນຫຼຸດ ຈິດໃຈມັນຂາວສະອາດເລີຍເດ້. ຂາວສະອາດ ແລະກຳມັນຊິເຮັດຫຍັງໄດ້? ໂດຍ. ເໝືອນກັບເກືອນີ້ນະ ໃສ່ນ້ຳນີ້ນະ. ໂດຍ. ເກືອມັນເປັນກ້ອນຂະນ້ອຍ ແລ້ວໃສ່ນ້ຳມັນລະລາຍບໍ່ຂະນ້ອຍ? ແມ່ນຂະນ້ອຍ. ເມື່ອລະລາຍກັບນ້ຳໃສຄືເກົ່າ. ກຳນັ້ນແຕະຕ້ອງເຮົາບໍ່ໄດ້ ຢ່າໄປວ່າແກ້ກຳຢ່າງອື່ນເລີຍ. ອັນນີ້ພິສູດໄດ້ຕົນເອງໄດ໋. ດຽວເຈົ້າເຫັນຄວາມເກີດດັບນີ້ນະ ເຫັນຄວາມເກີດດັບດຸໆ ເຫັນຄວາມເກີດດັບດຸໆນີ້ ຈິດໃຈນີ້ມັນຂາວສະອາດ ມັນຜ່ອງຂຶ້ນ ຜ່ອງຂຶ້ນ ຜ່ອງຂຶ້ນ ເຫັນຄວາມເກີດດັບ ເກີດດັບ ເກີດດັບ ເຫັນຄວາມບໍ່ທ່ຽງ ບໍ່ທ່ຽງ ບໍ່ທ່ຽງໃນໂລກນີ້ ໃຈມັນຄາຍອອກ ຄາຍອອກ ມັນມາຍອອກ ມາຍອອກ ເຈົ້າກໍເຫັນແລ້ວ ເຫັນແສງສະຫວ່າງ ແສງສະຫວ່າງນັ້ນຄືຄວາມຈິງ. ຄືຄວາມສະຫງົບສຸກເນາະ. ຄວາມສະຫງົບເກີດຈາກຄວາມເຫັນຄວາມເກີດດັບນີ້ແຫຼະ. ໂດຍ. ເຫັນນິ່ງໆນີ້ ນິ່ງຂຶ້ນ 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 ມັນໃສຂຶ້ນ ໃສຂຶ້ນ ໃສຂຶ້ນ ດຽວມັນກໍປ່ອຍ. ໂດຍ. ດຽວມັນກໍວ່າງ ເພາະວ່າມັນເຫັນຄວາມບໍ່ທ່ຽງເດ້. ປ່ອຍວາງນີ້ແຫຼະ ເອີ້ນວ່າເຫດ ແລະ ປັດໄຈມັນສົມບູນ. ຄັນເມື່ອຍັງຍຶດຕິດ ເອີ້ນວ່າເຫດນັ້ນຍັງເກີດຢູ່ນະ. ເພາະວ່າຄົນເຮົາມັນມີສອງແງ່ສອງເຫດ ຕາຍເກີດເລີຍບໍ່? ຕາຍແລ້ວບໍ່ເກີດກໍບໍ່ແມ່ນ ຕາຍແລ້ວເກີດກໍບໍ່ແມ່ນເດ້. ແມ່ນບໍ່ຂະນ້ອຍ? ບໍ່ວ່າເປັນຫຍັງກໍວ່າຕາຍແລ້ວເກີດກໍບໍ່ແມ່ນ ຕາຍແລ້ວບໍ່ເກີດກໍບໍ່ແມ່ນອີກ. ມັນຢູ່ທີ່ເຫດ ແລະ ປັດໄຈຂອງມັນເດ້. ມັນຢູ່ທີ່ການຍຶດຂອງເຈົ້າເນາະ. ບາງທີເຂົາບໍ່ຍຶດ ມັນກໍບໍ່ເກີດເນາະ ແມ່ນບໍ່ຂະນ້ອຍ? ແມ່ນແຫຼະ. ເຈົ້າຍຶດ ເຈົ້າກໍຍັງເກີດຢູ່ ເຈົ້າຍັງມີຢູ່ ມີຫຍັງ? ມີຢາງໃຈ ມີຢາງກິເລດ ມີຢາງຕັນຫາ ມີມານະ ມີນັ້ນຕົວນັ້ນ ຕົວນັ້ນແຫຼະມັນຊິດຶງເຈົ້າລົງສູ່ນະລົກ. ຕົວນັ້ນແຫຼະມັນຊິດຶງເຈົ້າສູ່ອະບາຍຍະພູມສີ່ ເປດ ອະສຸລະກາຍ ສັດນະລົກ ສັດເດຍລະສານ. ຈັ່ງນັ້ນແຫຼະເຫດປັດໄຈ. ສະນັ້ນ ຍາເພິ່ນເວົ້ານີ້ສຸດຍອດເລີຍ ລ້າງຈິດລ້າງໃຈໃຫ້ມັນຂາວສະອາດ ເພື່ອວ່າລົບລ້າງທຸກສິ່ງທຸກຢ່າງ ໃຫ້ມັນມີສະຕິ ມີສຳປະຊັນຍະຫຼາຍໆ ເພື່ອໃຫ້ມັນສະຫວ່າງເນາະ ຂະນ້ອຍເນາະ. ອະນຸໂມທະນາບຸນນຳນະ. ສະຕິ ເຮົາແຄ່ຮູ້ສຶກໂຕ ໂດຍ ຮູ້ສຶກສະພາວະທີ່ມັນເກີດຂຶ້ນໃນທາດສີ່ຂັນຫ້ານີ້ ມັນເກີດຂຶ້ນຫຍັງ? ມັນເກີດຂຶ້ນຫຍັງ? ເຮົາຮູ້ຈັກມັນເກີດຂຶ້ນແລ້ວ ໂດຍ ໂອ້ ນີ້ມັນກໍບໍ່ທ່ຽງ ມັນດັບໄປ ໂອ້ ນີ້ເກີດແລ້ວມັນກໍດັບ ເຮົາກໍຮູ້ສ່ຳນັ້ນຂະນ້ອຍ. ໂດຍ. ເຮົາບໍ່ຕ້ອງຮູ້ຫຍັງຫຼາຍ ແຄ່ເຫັນຄວາມຄິດ ແຄ່ເຫັນຄວາມສະພາວະທີ່ມັນເກີດຂຶ້ນທາງຫູ ທາງຕາ ທາງລີ້ນ ທາງກາຍ ທາງໃຈ ມັນເກີດຂຶ້ນ ມັນກໍດັບໄປ ມັນຂອງບໍ່ທ່ຽງ ແລະ ທາດສີ່ຂັນຫ້ານີ້ຂອງບໍ່ທ່ຽງ ຂອງບໍ່ຈິງ ແລະ ເຮົາໄປຍຶດໃຫ້ມັນທ່ຽງແລ້ວກໍທຸກ. ເປັນຈັ່ງໃດເນາະ ເຖົ້າແລ້ວຄືເຈັບອອດໆແອດໆ ເປັນໂລກກຳໂລກເວນຫຍັງເນາະ? ບັດຕອນມ່ວນເພິ່ນວ່າຄືຈັ່ງ ບໍ່ຈົ່ມເນາະ ຄືບໍ່ຈົ່ມ ບັດຕອນທຸກແລ້ວຈົ່ມຫາ ນີ້ແຫຼະເອີ້ນວ່າບໍ່ຍອມຮັບຄວາມຈິງ ໃຈເປັນມິດສາທິດຖິ ແມ່ນບໍ່ຂະນ້ອຍ? ໂດຍ. ມິດສາທິດຖິໄດ໋ ຂອງແນວທຳມະຊາດເປັນຈັ່ງຊັ້ນ ມັນເກີດດົນມັນກໍເຖົ້າ ແມ່ນບໍ່? ແຕ່ຊິໄປມັນໜຸ່ມມັນຕະຫຼອດ ມັນກໍເປັນໄປບໍ່ໄດ້ ກົດທຳມະຊາດເປັນຈັ່ງຊັ້ນ. ຄົນເຮົາ ໂດຍ ບໍ່ຍອມຮັບຄວາມຈິງ ບໍ່ຍອມຮັບຄວາມຈິງ ບໍ່ຍອມເປີດຈິດເປີດໃຈ ໂດຍ ຂະນ້ອຍ ຄັນເປີດຈິດເປີດໃຈໃຫ້ມັນກວ້າງ ໂດຍ ໃຫ້ມີເມດຕາ ຄືພະພຸດທະເຈົ້າວ່າ ໃຫ້ມີເມດຕາ ໃຫ້ມີກະລຸນາ ໃຫ້ມີມຸທິຕາ ຄືຫຍັງ? ຄືເອື້ອເຟື້ອແຜ່ກັນນະ ໂດຍ ຜູ້ມີຊ່ອຍເຫຼືອຜູ້ທຸກ ຜູ້ທຸກຊ່ອຍເຫຼືອຜູ້ມີ ຈຸນເຈືອກັນໄປຢູ່ໃນໂລກໃບນີ້ ດຽວເຮົາກໍຕ້ອງຕາຍ ແມ່ນບໍ່? ໂດຍ. ຈົ່ງພ້າວ ພ້າວຫຍັງ? ພ້າວເກັບກ່ຽວວິຫາລະທຳ ຄືຄຸນງາມຄວາມດີ ສະສົມບຸນບາລະມີຕົວເອງ ໂດຍ ຮັກສາສິນ ບຳເພັນພຽນພາວະນາ ມື້ນີ້ຮັກສາບໍ່ໄດ້ ມື້ອື່ນກໍຮັກສາໄດ້ ມື້ນີ້ບໍ່ສະຫງົບ ມື້ອື່ນກໍສະຫງົບ ໂດຍ ມື້ອື່ນສະຫງົບ ມື້ຮືບໍ່ສະຫງົບ ມັນກໍຂອງບໍ່ທ່ຽງ ຂອງບໍ່ຈິງ ໂດຍ ຮັກສາໄປເລື້ອຍໆ ເຮັດໄປເລື້ອຍໆ ມື້ໃດນ້ຳມັນເຕັມໂອ່ງ ມັນລົ້ນບໍ່ຂະນ້ອຍ? ແນ່ນອນແລ້ວຂະນ້ອຍ ນັ້ນ ມັນກໍເຕັມ ສັກມື້ໜຶ່ງເຮົາຈະຕັກບ່ວງໃຫຍ່ໃຫ້ມັນເຕັມບາດດຽວເລີຍ ສະນັ້ນມັນກໍເປັນອໍລະຫັນໝົດແລ້ວທັງໂລກເນາະ ແມ່ນແລ້ວ ມັນກໍຄ່ອຍໄປ ມັນເຕັມມື້ໃດ ເຮົາກໍມີຄວາມສຸກມື້ນັ້ນ ໂດຍ ຢາກໃຫ້ເພິ່ນສະສົມບຸນບາລະມີມາ ຄວາມພຽນເພິ່ນໂລດ ເພິ່ນສະສົມມາຫຼາຍພົບຫຼາຍຊາດ ຫຼາຍພົບຫຼາຍຊາດແຫຼະ ກວ່າສັກຊາດເພິ່ນວ່າ ເກີດມາເປັນຄົນແລ້ວຢ່າໃຫ້ເສຍຊາດເກີດ ໂດຍ ຢ່າໃຫ້ຊົ່ວຫຼາຍ ເຫັນບໍ່? ຊົ່ວຄືຈົນແມ່ນາງທໍລະນີຈົນຮັບບໍ່ໄດ້ ຢ່າເຮັດຈັ່ງຊັ້ນໃດ ໂດຍ ຈົນແມ່ນາງທໍລະນີຈົນດູດເອົາ ສູບເອົາ ຄິດຫຍັງ? ຄິດບໍ່ດີ ຄິດອາຄາດພະຍາບາດ ຄິດອິດສາລິດສະຍາ ພະພຸດທະເຈົ້າ ເທວະທັດ ສຸດທ້າຍດິນກໍຍັງຮັບບໍ່ໄດ້ ແມ່ນາງທໍລະນີຍັງຮັບບໍ່ໄດ້ ດິນບໍ່ເອົາເນາະ ດິນຍັງບໍ່ເອົາເລີຍ ຄືທາດສີ່ຂັນຫ້ານີ້ເປັນດິນນະ ເພິ່ນຍັງຮັບບໍ່ໄດ້ ຍ້ອນຫຍັງ? ຍ້ອນມັນຊົ່ວເກີນເຫດຫຼາຍ ຍ້ອນໄປເຊື່ອຄວາມປຸງແຕ່ງ ຍ້ອນໄປເຊື່ອຄວາມຄິດ ທີ່ຈິດອະກຸສົນທຳລາຍພະພຸດທະເຈົ້າ ຊາດໃດຊາດນັ້ນ ຊາດໃດຊາດນັ້ນ ດິນຮັບບໍ່ໄດ້ ດິນກໍບໍ່ເອົາເລີຍເນາະ ດິນບໍ່ເອົາກໍດິນກໍທຳລາຍເນາະ ທຳລາຍກໍບໍ່ໃຫ້ເຈົ້າມີຊີວິດຢູ່ຕໍ່ແລ້ວເນາະ ແມ່ນ ມັນດູດລົງໄປເລີຍ ໂດຍ ອໍ ເພິ່ນອຸປະມາແບບຊີ້ເນາະ ກໍໄດ້ຕາຍ ພາສານັ້ນວ່າ. ອ້າວ ເທວະທັດ ແມ່ນາງທໍລະນີສູບຕົວະຂ້ານ້ອຍ. ຍ້ອນຫຍັງ? ກໍຍ້ອນວ່າຄິດບໍ່ດີອາຄາດຕໍ່ພະຍາບາດ ຄິດປອງຮ້າຍພະພຸດທະເຈົ້າຕະຫຼອດ. ອັນນີ້ຄືກັນ ເຮົາເກີດມາເປັນຄົນແລ້ວ ເຮົາຢ່າເກີນໄປ ຢ່າຢາກໄດ້ຢາກດີຫຼາຍ ຢ່າຢາກໂລບມາກໂລພາ ຢາກໄດ້ຂອງຜູ້ອື່ນເປັນຂອງຕົວເອງ ແມ່ນບໍ່ຂ້ານ້ອຍ? ໂດຍ. ເພາະວ່າຫຍັງ? ເພາະວ່າເຮົາເອົາໄປບໍ່ໄດ້ ມັນຂອງພາຍນອກ. ໂດຍ. ມີເງິນ 100 ລ້ານ ເຫັນບໍ່? ສະແກມເມີ ສະແກມເມີເຂົາກໍດູດໄປໝົດ. ມີຊັບມີສິນແມ່ນບໍ່? ອັນສິ່ງໃດທີ່ຈະປົນໄປບໍ່ໄດ້? ກໍອະລິຍະຊັບ ຄືຄຸນງາມຄວາມດີເຮົານັ້ນເນາະ. ໂດຍ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ເນາະ. ເຮົາເຮັດເອົາ ເຮັດເອົາຈັ່ງໃດ? ເຈົ້າເບິ່ງລົມ ເບິ່ງຈິດ ເບິ່ງຄວາມຄິດ ມັນຄິດບໍ່ດີ ເຮົາກໍເປັນຄົນນີ້ ເຮົາມີສະຕິນີ້ ເຮົາກໍບໍ່ເອົາແມ່ນບໍ່ຂ້ານ້ອຍ? ໂດຍ. ຖ້າມັນຄິດດີເຮົາຈັ່ງເອົາ ເຮົາເບິ່ງມັນ. ໂດຍ. ອັນເດ ສາສະໜາພຸດມັນງ່າຍໆໜຶ່ງຂ້ານ້ອຍ. ເຫດສົມບູນແບບແລ້ວເນາະ. ສົມບູນແບບເລີຍ. ບໍ່ແມ່ນຊິໄປເຊື່ອອັນເລື່ອງທີ່ບໍ່ເຊື່ອກັນນີ້ເດີ ເດ້ ອັນເດີ ບັດຕາຍແລ້ວມາເອີ້ນກັນ ອັນນັ້ນມາຈຳສິນ ມາຫາບສິນ ພໍ່ເອີຍກິນເຂົ້າເດີ ແມ່ເອີຍກິນເຂົ້າເດີ ມັນບໍ່ມີປາກ. ແບບມັນງົມງາຍເກີນໄປເນາະ. ມັນງົມງາຍ. ມັນຕົວະເດັກນ້ອຍເນາະ. ຕົວະກັນ ຕົວະຕາຍນີ້ເຫັນເລີຍອະ. ໄອ້ຕົວະເອົາອີສັງ ເຂົາບອກ ຕອນມີຊີວິດຢູ່ ເຈົ້າເຮັດ ເຂົ້າເຕັມເລົ້າແລ້ວກໍຈະໄປໃສ ເຈົ້າກໍມາກໍມີກິນຄືເກົ່າຫັ້ນເດ້ ແມ່ນບໍ່? ໂດຍ. ເຂົ້າຜູ້ໃດກິນຜູ້ໃດອີ່ມ ເຈົ້າພິສູດເບິ່ງໂລດ. ເອົ້າ ຍາເພັດ ມື້ອື່ນເຈົ້າບໍ່ຕ້ອງສັນເດີ ຂ້ານ້ອຍຊິສັນຜູ້ດຽວ ເຈົ້າຊິອີ່ມບໍ່? ບໍ່ອີ່ມດອກ. ນັ້ນ ມັນກໍເຫດຜົນມັນສ່ຳນັ້ນໜຶ່ງ. ບຸນຄືກັນ ໃຜເຮັດໃຜໄດ້ ໃຜກະທຳໃຜໄດ້. ອັນນີ້ຄືກັນ ເວລາເຮົາຕາຍໄປ ຕອນມີຊີວິດຢູ່ອະ ອັນນີ້ເຕືອນໄດ໋ຂ້ານ້ອຍ. ໂດຍ. ເຕືອນຫຍັງ? ຕອນເຮົາມີຊີວິດຢູ່ນີ້ເຮົາເຮັດໄດ໋. ໂດຍ. ດຽວເຫັນບໍ່ ເປັນຫຍັງຂ້ານ້ອຍຈຶ່ງເຕືອນ? ຄືຂ້ານ້ອຍໄປຜີປາສາດນີ້ ເປັນພັນຜີປາສາດແລ້ວຂ້ານ້ອຍ. ໂດຍ ສາທຸ. ຂ້ານ້ອຍບໍ່ເຫັນຜູ້ໃດວ່າຊິມານັ່ງ ຍ່າເອີຍ ເອົາເຂົ້າໃຫ້ຂ້ານ້ອຍກິນແດ່ ຂ້ານ້ອຍຊິອີ່ມ. ບໍ່ເຫັນມີເລີຍ. ມີແຕ່ວ່າ ຂໍລິມິດ ມີແຕ່ວ່າສ່ວນຫຼາຍເຫັນແຕ່ສຽງຍ່າງ ສຽງຜີເປດ ມາຂໍສ່ວນບຸນບໍ່? ແມ່ນ ມາຂໍສ່ວນບຸນ ມາຕົບໃສ່ຕຸບ ຕຸບ ຕຸບ ວັດຮ້າງນີ້ນະ. ບາງຄັ້ງ ເວົ້າເລື່ອງຜີປາສາດກ່ອນ ໃຫ້ຈົບກ່ອນ. ນິມົນ ນິມົນ. ໂລງສົບນີ້ທີ່ເຂົາຝັງກັນຂ້ານ້ອຍ ຝັງແຕ່ໂຕຄົນຫັ້ນ. ໂອ້. ແຕ່ໂລງສົບນີ້ຕີຕຶມຕຳ ຕຶມຕຳຢູ່ ເຄາະຕະປູຢູ່ຫັ້ນນະ. ຕີງເລີຍບໍ່? ບໍ່ຕີງ ແຕ່ມັນເຄາະນະ. ອໍ ມັນເຄາະຫຍັງ ປອກ ປອກ ປອງ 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 ຢູ່ມັນນະ. ມັນເຄາະຫຍັງອອກບໍ່? ອັນຂ້ານ້ອຍກໍບໍ່ຈັກຄືກັນ. ຂ້ານ້ອຍຢູ່ຫັ້ນ 16 17 ມື້ຂ້ານ້ອຍ. ຂ້ານ້ອຍກໍວ່າ ຂ້ານ້ອຍກໍໄອ ໄອນີ້ແຫຼະ ລອງໄອເບິ່ງດູ ມັນຊິເຊົາເຄາະບໍ່? ເຫຼັກໄຫຼມັນເດ້. ນັ່ງສະມາທິເດ້ຂ້ານ້ອຍ. ໂດຍ. ໄອຄຶກໆ ມັນເຊົາໄດ໋ຂ້ານ້ອຍ. ເຮີ້ຍ ມັນເຊົາ ມັນເຊົາເຄາະ. ໂອ້. ຂ້ານ້ອຍກໍງ່ຽງເບິ່ງ ນັ່ງເບິ່ງ ນັ່ງເບິ່ງ ປຶບ ມື້ໃດວັນສິນນີ້ ມື້ໃດວັນພະ 7 ຄ່ຳ 8 ຄ່ຳ ມັນກໍເຄາະຂ້ານ້ອຍ. ເຄາະປຶບ ໄອ ໄອແລ້ວມັນເຊົາ. ໂອ້ ສະແດງວ່າໝໍນີ້ມັນມີຈິດສຳຜັດໄດ້ ໝໍນີ້ມັນເປັນຜີເປດແລ້ວ. ອໍ. ຂ້ານ້ອຍກໍນັ່ງແຜ່ເມດຕາ ຄົບ 17 18 ມື້ ຂ້ານ້ອຍກໍປາກົດໄປຜີປາສາດໃໝ່ຕໍ່ຫັ້ນນະ. ໂດຍ. ບາງຄັ້ງ ຜີເປດເປັນໝາກໍມີເດ້ຂ້ານ້ອຍ. ບໍ່? ພຽງນີ້. ອໍ. ດຳຄະລູ ຕາຫຼຽວເຫັນລູກກະຕານີ້ນະ. ໂດຍ. ນີ້ພໍ່ອາສາ ພໍ່ຂາວນີ້ ໄປເຕັງກົດພໍ່ອາສາ. ເຮີ້ຍ ບໍ່ແມ່ນ ພໍ່ຫຍັງເກາະ? ພໍ່ລຳພອນ. ອໍ. ກັບສາມະເນນນາເກດ. ໂດຍ. ສາມະເນນນາເກດກໍຊິເລີໄປ ແລ້ວກໍມາຫາຂ້ານ້ອຍ ແລະວັດຮ້າງຂ້ານ້ອຍ ວັດຮ້າງນີ້ກໍຕົບ ຕຸບ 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 ອັນນີ້ເວົ້າຫຼາຍເທື່ອແລ້ວ. ແຕ່ວ່າຫຼາຍໝ່ອງໄດ໋ຂ້ານ້ອຍ ຜີເປດນີ້ ຂ້ານ້ອຍວ່າບໍ່ແມ່ນເຈົ້າອາວາດ ກໍແມ່ນສາລະວັດ. ນີ້ແຫຼະເຕືອນສະຕິຕອນທີ່ມີຊີວິດຢູ່ ມັນຕາຍແລ້ວ ມັນເປັນເປດ ມັນເຕືອນບໍ່ໄດ້ແລ້ວຂ້ານ້ອຍ. ແນ່ນອນ. ມັນບໍ່ຮູ້ເລື່ອງແລ້ວເດ້. ບັດວ່າ ຄືເຮົາມາໄປຜີປາສາດ ຄືມັກເວົ້າເລື່ອງທຳລາຍປະເພນີເຂົາ ບໍ່ແມ່ນທຳລາຍເນາະຂ້ານ້ອຍ. ແມ່ນ. ຂ້ອຍເຕືອນສະຕິເຈົ້າ. ໂດຍ. ເຈົ້າຢ່າງົມງາຍ ຕອນມີຊີວິດຢູ່ ດຽວເຈົ້າບໍ່ມີໂອກາດແກ້ໂຕ. ອັນນີ້ເລື່ອງຈິງເດ້ຂ້ານ້ອຍ. ໂດຍ. ແມ່ນບໍ່? ຕອນຍັງມີຊີວິດນີ້ແຫຼະ ໃຫ້ກັບຫາງກັບຫົວເນາະ. ແມ່ນ. ໃຫ້ເຈົ້າປ່ຽນຈິດປ່ຽນໃຈ ໃຫ້ເຈົ້າເປີດຈິດເປີດໃຈ. ປ່ຽນແລ້ວຕ້ອງເປີດຈິດເປີດໃຈ ໃຫ້ເຂົ້າສູ່ພະພຸດພະທຳພະສົງ ໃຫ້ຟັງສັດຈະຄວາມຈິງ ໃຫ້ເປີດເອົາຄວາມຈິງເຂົ້າມາ. ເລື່ອງໄດ້ຕົວະບໍ່ແມ່ນສາສະໜາພຸດ ເລື່ອງໄດ້ຂີ້ຕົວະບໍ່ແມ່ນສາສະໜາພຸດ ເລື່ອງຈິງສາສະໜາພຸດ ສັດຈະຄວາມຈິງ ເກີດແລ້ວຕ້ອງແກ່ ແກ່ແລ້ວຕ້ອງເຈັບຕ້ອງຕາຍ ນີ້ຄືຄວາມຈິງ. ໂດຍ. ເປັນເປດຍ້ອນຫຍັງ? ຍ້ອນໂລບມາກໂລພາ ຍ້ອນຢາກໄດ້ຂອງຜູ້ອື່ນເປັນຂອງຕົວເອງ ນີ້ເລື່ອງຈິງ. ໂດຍ. ເຈົ້າບໍ່ເຊື່ອ ເຈົ້າລອງເຮັດເບິ່ງ ພິສູດຕົວເອງເລີຍ ແມ່ນແລ້ວວະ? ໂດຍ. ຕົວນີ້ ເພາະວ່າຫຍັງ? ເພາະວ່າມັນພິສູດບໍ່ໄດ້ ເອົາເນາະ ຕົວນີ້ພິສູດໄດ້ ໂດຍສັດຈະຄວາມຈິງ ໂດຍອານາປານາສະຕິ. ໃຜຢາກມີລິດ ໃຜຢາກມີເດດ ໃຜຢາກມີບຸນ ໃຜຢາກມີກຸສົນ ໃຜຢາກມີອະລິຍະຊັບ ໃຜຢາກມີຫຍັງກໍແລ້ວແຕ່ ໃຜຢາກເຫັນອະດີດຊາດ ໃຜໄດ້ອະພິນຍາຫົກ ໃຜຢາກເຫັນສັດຈະຄວາມຈິງ ໃຜຢາກເຫັນຄວາມສະຫງົບ ໃຜຢາກເຫັນຄວາມສຸກ ໃຜຢາກເຫັນປີຕິອີ່ມເອີບ ມັນກໍຢູ່ອານາປານາສະຕິນີ້ ແຄ່ເບິ່ງລົມຫາຍໃຈ ແຄ່ຮູ້ລົມຫາຍໃຈ ຮູ້ດຶງເຂົ້າຍາວໆ ປ່ອຍອອກຍາວໆ ກໍເຫັນແລ້ວ. ດຶງເຂົ້າ ຮູ້ຈັກແຕ່ລົມຊື່ ອານາປານາສະຕິນີ້ນະ ເບິ່ງມັນສ່ຳນີ້ກໍຮູ້ຈັກແລ້ວ ໃນຄຳວ່າສະຫງົບສຸກຄັກໆນີ້ ເຫັນເລີຍ ກາຍກັບໃຈ ອັນຫຍັງທີ່ທ່ຽງແທ້ແນ່ນອນ ເບິ່ງມັນ ຄວາມເກີດດັບ ເຫັນຄວາມເກີດດັບ ກໍເຫັນຄວາມບໍ່ທ່ຽງໃນໂລກໃບນີ້ ເບິ່ງມັນຄັກໆ ແລ້ວຈິດໃຈຈະຜ່ອງໃສ ຜ່ອງໃສແລ້ວ ກໍສະຫງົບສຸກ ເຈົ້າຈະອີ່ມເອີບປີຕິ ເຈົ້າຈະເຫັນເລີຍ ອະດີດຊາດ ອະດີດພົບ ເກີດຊາດແລ້ວເຈົ້າເປັນຫຍັງ ເກີດຊາດນີ້ເຈົ້າເປັນຫຍັງ ເກີດຊາດໜ້າເຈົ້າຊິເປັນຫຍັງ. ເຈົ້າຫຼຸດພົ້ນຈາກຊາດນີ້ໄປປຶບ ເຈົ້າເຫັນແລ້ວວ່າຊາດນີ້ເຈົ້າສະສົມບຸນບາລະມີຫຼາຍ ຊາດໜ້າເຈົ້າກໍບໍ່ລຳບາກ ລ້ານເປີເຊັນເລີຍ ແມ່ນບໍ່ຂ້ານ້ອຍ? ແນ່ນອນ. ແຕ່ຊາດນີ້ເຈົ້າທຸກ ຊາດໜ້າເຈົ້າທຸກຄືເກົ່າ ຊາດນີ້ເຈົ້າຂີ້ໜຽວ ຊາດນີ້ເຈົ້າບໍ່ເຄີຍເຮັດບຸນ ຊາດໜ້າເຈົ້າກໍຈົມຄືເກົ່າ ຈັກພົບໃດອີກ ແມ່ນບໍ່? ແນ່ນອນ. ເຕົ່າຕາບອດ ມື້ໃດຊິພໍ້ຫົນທາງອອກ? ຍາກຢູ່ ກໍຊ້ຳຊິໂປຖືກບ່ວງ ມົນ ຂ້ານ້ອຍເວົ້າຕໍ່ແດ່ ຂ້ານ້ອຍເມື່ອຍ. ອະນຸໂມທະນາບຸນນຳ. ໂດຍ ສາທຸ. ຈັ່ງວ່າ ການສັ່ງສະສົມບຸນນີ້ ມັນນຳສຸກມາໃຫ້ ນີ້ ຜູ້ໃດຢາກສຸກກະເຮັດເອົາ ຜູ້ໃດຢາກທຸກກະຈົມປັກຄືເກົ່າ ຈົມປັກກັບຄວາມຊິນເຄີຍເກົ່າ ຈົມປັກກັບນິໄສເກົ່າໆ ເດີມໆ ໂດຍບໍ່ກັບຫາງກັບຫົວກັບສ່ວຍເປັນດີ. ພຽງແຄ່ຄິດຂຶ້ນມານີ້ນະ ນຳທາງຄູບາອາຈານນີ້ ທີ່ເພິ່ນສອນອານາປານະສະຕິນີ້ ຄິດເຂົ້າໄປເບິ່ງລົມນະ ນີ້ ສັງເກດເບິ່ງລົມ ເຫັນລົມປັບນີ້ ຈັບຢູ່ລົມນີ້ນະ ຄວາມຄິດມັນຊິເກີດຂຶ້ນມາຫຍັງ? ພາສານັ້ນເຂົາວ່າມັນຊິເກີດມາຜຸດຜ່ານ ຜຸດຜ່ານບໍ? ມັນຊິເກີດຂຶ້ນມານະ ເຮົາ ມັນຄິດຂຶ້ນມາປັບນີ້ ມັນຄິດດີລະເດ້ນີ້ ເອົາ ເຮົາກໍລົງມືທຳ ກະທຳດີໄປ ແມ່ນບໍ່? ໂດຍ. ກໍສ້າງເຫດດີໄປ ເຫດດີນີ້ແຫຼະ ມັນຜົນຂອງມັນ ມັນຊິຊົ່ວ ມັນກໍເປັນໄປບໍ່ໄດ້ເນາະ ແມ່ນບໍ່? ເຮົາສ້າງເຫດດີ ຍ່ອມຜົນອອກມາມັນກໍດີ ປູກໝາກມ່ວງ ມັນກໍເປັນໝາກມ່ວງ ປູກໝີ່ ມັນກໍເປັນໝາກໝີ່ ເພາະວ່າເຮົາສ້າງເຫດມັນຂຶ້ນມາຈັ່ງຊັ້ນນະ ຊະນິດຂອງມັນຈັ່ງຊັ້ນນະ. ແຕ່ຖ້າຕົງກັນຂ້າມ ເຮົາສ້າງເຫດຊົ່ວຊີ້ນະ ຄິດຊົ່ວຂຶ້ນມາ ໂອ້ຍ ເອີ້ນວ່າອະກຸສົນກຳມະບົດ 10 ມັກຕົວະ ມັກຂ້າ ມັກນັ້ນ ມັກນີ້ ເພັ່ງໂທດຜູ້ນັ້ນຈັ່ງຊີ້ຈັ່ງຊີ້ ເຮັດຈັ່ງຊັ້ນຈັ່ງຊີ້ ເຮົາຄິດຂຶ້ນມາຈັ່ງຊັ້ນ ກະທຳຈັ່ງດັ່ງກ່າວ ມັນກໍເປັນໄປຕາມເຫດນັ້ນ ນັ້ນນາ ຈັ່ງວ່າ ເພາະວ່າເພິ່ນວ່າໃຫ້ລະວັງຄວາມຄິດ ເພາະວ່າຄວາມຄິດນີ້ມັນຊິເປັນການກະທຳຂອງເຮົາ ເປັນການປະພຶດຂອງເຮົາ ລະວັງການປະພຶດຂອງເຮົາ ມັນຊິເປັນອຸປະນິໄສ ລະວັງອຸປະນິໄສຂອງເຮົານີ້ແຫຼະ ມັນຊິເປັນສັນດານເນາະ ມັນຊິເປັນຄວາມຊິນເຄີຍຂອງເຮົາຫັ້ນນະ ຄວາມຊິນເຄີຍນີ້ແຫຼະເອີ້ນອຸປະນິໄສ ມັນຕິດໄປທຸກພົບທຸກຊາດ ຕະຫຼອດເດ້ ຊາດໃດຈະເປັນຈັ່ງຊັ້ນ ຄືຍ່າເວົ້າ ມັນກໍເປັນຈັ່ງຊັ້ນຢູ່ຊັ້ນແຫຼະ ເພາະວ່າເຈົ້າບໍ່ປ່ຽນ ປ່ຽນອຸດົມການ ປ່ຽນຄວາມຄິດ ມັນກໍຕິດໂຕໄປຈັ່ງຊັ້ນ ເມື່ອຕິດໂຕໄປຈັ່ງຊັ້ນ ເຈົ້າກໍທຸກໄປຈັ່ງຊັ້ນ ທຸກໄປອີກຈັກພົບຈັກຊາດ ຈັກກີ່ຊາດ ແບບດຽວກັບຄົນເຄີຍຂ້າໂຕຕາຍນີ້ ເພາະວ່າເຈົ້າເຄີຍຂ້າໂຕຕາຍມາແຕ່ກ່ອນນະ ເກີດມາຊາດນີ້ເຈົ້າກໍຂ້າໂຕຕາຍອີກ ເພາະວ່າເຈົ້າເຄີຍເຮັດ ແມ່ນບໍ່? ເຈົ້າເປັນເປດ ຊາດນີ້ເຈົ້າເປັນເປດ ຕໍ່ໄປຄັນເຈົ້າ ບໍ່ເອົາພະພຸດ ພະທຳ ພະສົງເປັນທີ່ລະນະ ເປັນທີ່ເພິ່ງ ເຈົ້າກໍຊິເປັນເປດອີກ ແມ່ນບໍ່? ຄັນຍັງມີຄວາມໂລບ. ໂດຍ. ແມ່ນ. ຈັ່ງວ່າພະພຸດ ພະທຳ ພະສົງ ມັນຊິຮອງຮັບເຮົານະ. ອັນປະເສີດສູງສຸດ ສາມາດພິສູດໄດ້ ຄືອານາປານະສະຕິ ຄຳສອນສຸດຍອດ. ຈັ່ງວ່າການທີ່ເຫັນຄວາມຄິດນີ້ມັນອັດສະຈັນ ມັນຊິມີຄວາມສຸກ. ໂອ້ ນັ່ງເບິ່ງມັນໂລດ ຄວາມຄິດ ພຸດຜ່ານ ພຸດຜ່ານ ຄິດຂຶ້ນມາ ຄິດດີກໍບໍ່ເອົາ ຄິດຊົ່ວກໍບໍ່ເອົາ ຕົວຢ່າງຊີ້ນະ. ຄັນຄິດດີ ຢາກເຮັດດີ ກໍລົງທຶນ ລົງມືທຳໄປຕາມເຫດ. ຄວາມຄິດມັນກໍເປັນທຳມະຊາດອັນໜຶ່ງນີ້ ຄວາມຄິດນີ້ ເອີ້ນວ່າມັນບໍ່ທັນເປັນກິເລດເທື່ອໃດຂະນ້ອຍ. ແຕ່ຄົນເຮົາຄູ່ມື້ນີ້ຂະນ້ອຍ ໂດຍ. ຢາກໄດ້ດີແຕ່ບໍ່ລົງມືກະທຳ. ໂດຍ. ຢາກໄດ້ເງິນແຕ່ບໍ່ເຮັດງານ. ບໍ່. ຢາກນອນຢ່າໄປຂໍວິງວອນຂະນ້ອຍ. ໂດຍ. ມັນໄດ້ສະບາຍໆ. ໂດຍ. ຢາກຖືກເລກ ຢາກນອນກິນສະບາຍໆນະ ບໍ່ເຮັດງານແຕ່ຢາກໄດ້ເງິນນີ້ນະ ແບບນິໄສເປັນຈັ່ງຊີ້. ໂດຍ. ຢາກຂຶ້ນສະຫວັນແຕ່ບໍ່ຟັງອະລິຍະຊັບຕົວເອງ. ໂດຍ. ແຕ່ຈິດຄູ່ມື້ນີ້ນະຂະນ້ອຍ ສ່ວນຫຼາຍເດີ ລົງນະລົກ. ບໍ່. ຍ້ອນຫຍັງ? ຍ້ອນຈິດໃຈມັນຕ່ຳ. ໂດຍ. ຂີ້ດິນ ເພິ່ນອຸປະມາວ່າໄມ້ ຂີ້ດິນຕິດປາຍເລັບເນາະ ຂີ້ດິນໃນພື້ນທະພີ ພື້ນປັດຖະພີກັບຂີ້ດິນຕິດປາຍເລັບ ອັນໂຕໃດມັນໜ້ອຍມັນຫຼາຍກວ່າກັນ? ຂີ້ດິນຕິດປາຍເລັບນີ້ແຫຼະຂຶ້ນສະຫວັນ ຂີ້ດິນຢູ່ໃນພື້ນນະຕົກນະລົກ ແມ່ນບໍ່ຂະນ້ອຍ? ແນ່ນອນແຫຼະ. ໂອ້ ແນ່ນອນ. ນີ້ແຫຼະ ເບິ່ງເດ້ ເພິ່ນອຸປະມາວ່າໄມ້ອີກສອງຢ່າງ ຂົນງົວກັບເຂົາງົວ. ສ່ວນຫຼາຍຝາກຂະນ້ອຍ ຂະນ້ອຍຝາກຂະນ້ອຍໜຶ່ງ. ໂດຍ. ຂະນ້ອຍໜຶ່ງ ນັກບວດຂະນ້ອຍ. ໂດຍ. ອັນນີ້ບໍ່ໄດ້ເວົ້າຜູ້ໃດເດີ ແຕ່ວ່າຜູ້ໃດທີ່ເຮັດດີກະ ອະນຸໂມທະນາບຸນ ອະນຸໂມທະນາສາທຸຂະນ້ອຍ. ສາທຸ. ຜູ້ໃດເຮັດບໍ່ດີກະ ປ່ຽນໃໝ່ ປ່ຽນໃໝ່ຂະນ້ອຍ. ໂດຍ. ເອົາຫັນເຂົ້າມາຊະ ຫັນຫົວກັບຄືນມາ ຫັນຫົວກັບຄືນມາເຂົ້າສູ່ພະລັດຕະນະໄຕ ເຂົ້າສູ່ ໂດຍ ພະພຸດ ພະທຳ ພະສົງ ເອົາພະສົງເປັນສະລະນະ ເອົາພະພຸດ ພະທຳ ພະສົງເປັນສະລະນະຊະ. ເພາະວ່າຫຍັງ? ທີ່ອື່ນບໍ່ມີທີ່ຕັ້ງແລ້ວ ເພາະວ່າໃນໂລກໃບນີ້ ເຫຼືອເວລາໃຫ້ເຈົ້າແກ່ໂຕບໍ່ເຫິງນັກ ແມ່ນບໍ່ຂະນ້ອຍ? ໂດຍ. ອີກບໍ່ເຫິງດຽວເຈົ້າເຈັບເປັນ ເຈັບເປັນ ຮ່າງກາຍເຈົ້າຊິແຕກແລ້ວ ແກ້ວມັນຮ້າວແລ້ວ ເຈົ້າຊິຮັກສາຄືນ ມັນກໍບໍ່ຄືເກົ່າຂະນ້ອຍ. ຍາກແນ່ນອນ. ຍາກແລ້ວ. ຈົ່ງລົງມືປະຕິບັດ ລົງມືສັດທາ ລົງມືຄວາມພຽນ ລົງມືປະຕິບັດໂດຍແທ້ຈິງຊະ ດຽວເຈົ້າບໍ່ມີໂອກາດ ແມ່ນບໍ່ຂະນ້ອຍ? ໃຫ້ໂອກາດເຈົ້າຂອງເອງ. ໃຫ້ໂອກາດເຈົ້າຂອງເອງ. ຄັນຮັກເຈົ້າຂອງເອງເນາະ. ແມ່ນ. ຄັນຮັກຕົວເອງໃດ໋ ໃຫ້ໂອກາດເຈົ້າຂອງເອງແມ້ ຢ່າຫຼົງ ຢ່າງົມງາຍສິ່ງນັ້ນ ໃຫ້ພາຄົນອອກຈາກທຸກ ຢ່າພາຄົນເຂົ້າໄປຫາຄວາມທຸກ ຄືອະບາຍະມຸກ ອະບາຍະພູມສີ່. ສ່ວນຫຼາຍ ຢ່າພາຄົນໄປ ຂໍກະ ສ່ວນຫຼາຍຄົນລາວເທິງເຮົາເດ້. ໂດຍ. ຄົນລາວເທິງນີ້ ເຂົາໄປຕົວະໜ້ອຍໜຶ່ງກະໄປນຳເຂົາ. ອໍ. ສ່ວນຫຼາຍເຮົານີ້ນະ ໄປຍົວະເຂົາ ໃຫ້ເຂົາໄປຖືແບບນັ້ນ ເຮັດແບບນັ້ນ ເຮັດແບບນີ້. ໂດຍ. ທັງໆຕົວເອງທີ່ອອກຈາກນະລົກບໍ່ໄດ້. ເຈົ້າຮູ້ຈັກແລ້ວບໍ່ ສາສະໜາພຸດມັນຄືຫຍັງ? ໂດຍ. ໃຫ້ສຶກສາພະທຳຄຳສອນ ແກ່ນທຳມັນຄືຫຍັງ ໃຫ້ສຶກສາ ບໍ່ແມ່ນວ່າໄປ ຂໍໂທດຂໍອະໄພ ໄປແກ້ກຳແກ້ເວນໃຫ້ເຂົາໄດ້ ພະພຸດທະເຈົ້າຍັງແກ້ບໍ່ໄດ້ ແມ່ນບໍ່ຂະນ້ອຍ? ໂດຍ. ໄປຈ້ຳໄປບະ ໄປບົ່ນ ໄປກົນ ໄປກ່າວ ມັນບໍ່ແມ່ນແກ່ນທຳເລີຍ ມັນບໍ່ແມ່ນສາສະໜາເຮົາເລີຍ. ມັນເອົາຫຍັງມາເພິ່ງໄດ້ສິ່ງນັ້ນ? ແມ່ນບໍ່ຂະນ້ອຍ? ໂດຍ. ສິ່ງນັ້ນມັນບໍ່ແມ່ນ. ສາສະໜາພຸດຄືສັດຈະຄວາມຈິງ. ເບິ່ງລົມ ເບິ່ງຄວາມລົມ ເບິ່ງອານາປານະສະຕິ ລົມຫາຍໃຈນີ້ ຮັກສາສິນ ທານ ສິນ ພາວະນາ. ແນ່ນອນ. ນີ້ຄືສາສະໜາພຸດ. ໂດຍ. ຢ່າງອື່ນນັ້ນຢ່າໄປເຊື່ອ ຢ່າໄປຫຼົງ ຢ່າໄປໄປນຳເຂົາ ໃຫ້ກັບມາ ກັບມາສູ່ອ້ອມກອດຂອງພະພຸດ ພະທຳ ພະສົງ ເປັນສະລະນະທີ່ເພິ່ງອັນສູງສຸດ. ຢ່າຊວນຕົວເອງຫຼົງແລ້ວ ຢ່າຊວນຜູ້ອື່ນຫຼົງອີກເລີຍ. ອານິສົງຫຍັງ? ບອກໃຫ້ຟັງແດ່ຂ້ານ້ອຍ. ການເອົາຜູ້ອື່ນ ພາຜູ້ອື່ນຫຼົງນີ້ ຂ້ານ້ອຍບໍ່ຮູ້ຈັກ. ບໍ່ຮູ້ຄືກັນ. ບໍ່ຮູ້ກັນເນາະ. ໂດຍ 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 ໂດຍ. ເພາະວ່າອັນນີ້ບໍ່ໄດ້ສຶກສາ. ໂດຍ. ຕ້ອງຂໍໂທດພໍ່ແມ່ຄູບາອາຈານເດີ ໂຕນີ້ເດີ. ຕ້ອງມອບໃຫ້ມະຫາ ປະລິຍັດ ມະຫາປະລິຍັດເພິ່ນ ເພາະວ່າຂ້ານ້ອຍບໍ່ຮູ້ ມະຫາກັນຍາເພິ່ນເກັ່ງຂ້ານ້ອຍ. ໂດຍ. ມະຫາກັນຍາບໍ ມະຫາ ຫຼາຍມະຫາ ເອີ້ນຊື່ຖືກບໍ່ຖືກເນາະ ມະຫາດາວເພິ່ນກໍເກັ່ງ ມະຫາຕົ້ນເພິ່ນກໍເກັ່ງຂ້ານ້ອຍເນາະ. ໂດຍ. ມະຫາຄອນສະຫວັນເພິ່ນກໍເກັ່ງຂ້ານ້ອຍ. ໂດຍ. ມະຫາຄອນສະຫວັນ ສາທຸໂມທະນາ ເພາະວ່າ ໄດ້ຍິນແຕ່ຊື່ ໄດ້ຍິນແຕ່ຊື່ ຈັກມື້ໜຶ່ງກໍເຈີກັນຂ້ານ້ອຍ ຈະຊິໄປສຶກສານຳເພິ່ນຢູ່ ແຕ່ວ່າມັນເສຍຢ່າງດຽວ ອ່ານໜັງສືບໍ່ອອກນີ້ແຫຼະ. ໄດ້ແຕ່ຟັງເພິ່ນຊື່ໆຂ້ານ້ອຍ ໄດ້ຟັງເພິ່ນເລື່ອງໂຕນັ້ນໂຕນີ້ ໄດ້ຟັງຢູ່ ໄດ້ຟັງຢູ່ ຄູ່ມື້ນີ້ກໍເປີດໂອກາດ ເປີດຟັງຕົວເອງ ຟັງພໍ່ແມ່ຄູບາອາຈານ. ອ່ານໜັງສືບໍ່ອອກ ຍັງເວົ້າເກັ່ງປານນີ້ ຄັນອ່ານອອກຈັກຊິສ່ຳໃດເນາະ. ອອກຢູ່ຂ້ານ້ອຍ ອອກເລັກໆນ້ອຍໆນະ ຈັບຫົວບໍ່ຊົນປາຍບໍ່ຖືກນະຂ້ານ້ອຍ. ອັນນີ້ມາ ມື້ນີ້ກໍມາຮອດຖ້ຳ ສອງຖ້ຳເນາະ. ໂດຍ. ສອງຖ້ຳ ຖ້ຳເອີ້ນຖ້ຳຫີນອ່ອນ ຖ້ຳຫີນອ່ອນ ນີ້ທາງຍ່າງຈົງກົມຂອງຄູບານະ. ອໍ. ນີ້ທາງຍ່າງ ທາງຍ່າງຈົງກົມ. ໂດຍໆ. ທາງລົງບຳເພັນພຽນພາວະນາ. ອາກາດເຢັນດີເນາະ. ທາງໜ້າຈະມີໝ່ອງນັ່ງສະມາທິ. ໂດຍ. ກາງເວັນຕອນແລງມາໄປຫານັ່ງເຂົາໜ້ອຍ ນັ່ງທາງໜ້າມັນຈະມີລົມໂຊຍເຂົ້າມາ. ໂດຍ. ທາງເທິງຈະລະວັງເດ້. ຫີນຕົກໃສ່ບໍ່? ບໍ່ແມ່ນ ໜຶ່ງມາຫີນ ສອງມາເຜິ້ງເຂົາໜ້ອຍ. ອໍ ເຜິ້ງກໍຫຼາຍ. ເດືອນ 5 ຊ້ຳເນາະ. ແມ່ນ ເຜິ້ງເດືອນ 5 ຢ່າໄປດັງໄຟໄດ໋ ດັງໄຟມັນຄຸມອອກມາ ມັນລຸມມາໃສ່ເຂົາໜ້ອຍ. ໝ່ອງນີ້ຫັ້ນ ໂອ້ຍ ຕອນຊ່ວງໜ້ານັ້ນ ເອົານ້ຳມາສັນໄດ້ເຂົາໜ້ອຍ ທາງໜ້າເອົານ້ຳສະອາດເດ້ເນາະ ມັນໄຫຼມາແຕ່ຕີນພູເຂົາຕົວນັ້ນ. ແຕ່ວ່າ ນ້ຳຢູ່ບ່ອນໃດ? ທາງໜ້າໄປນ້ຳຫ້ວຍເຂົາໜ້ອຍ ນ້ຳຫ້ວຍ ສັນໄດ້ຢູ່ ມາຕົ້ມເຂົາໜ້ອຍ ມາຕົ້ມແລ້ວກໍກອງ. ຍັງມີຢູ່ເນາະ? ມີເຂົາໜ້ອຍ ມາກອງບໍ່ໃຫ້ອັນນັ້ນນະ ແຕ່ນ້ຳໃນໆນີ້ກໍຕົ້ມໄດ້ເຂົາໜ້ອຍ ແຕ່ວ່າ ກອງຫຼາຍໆເທື່ອເນາະ. ກອງຫຼາຍເທື່ອ ຫ້າຫົກເທື່ອພຸ້ນໃດ໋ ມັນເປັນ ນ້ຳຫີນປູນເນາະ. ນ້ຳຫີນປູນ ມັນຂາວໆ ກິນເຂົ້າໄປນີ້ ໝາກໄຂ່ຫຼັງເຮົາຈະເພ ຍ້ອນຫຍັງ? ນັ່ງສະມາທິນີ້ ນັ່ງກັດແຂ້ວນັ່ງໄດ້ ມັນປວດ ມັນນັ່ງໄດ້ບໍ່ເຫິງ ໄດ້ຢູ່ຊົ່ວໂມງປາຍ 2 ຊົ່ວໂມງມັນກໍອອກແລ້ວເຂົາໜ້ອຍ. ໂດຍ. ມັນບໍ່ໄດ້ເຕັມທີ່ນະ ກໍຍ້ອນຫຍັງ? ຍ້ອນວ່າຫີນນີ້ ມື້ໜ້າມັນກໍນັ່ງ ຕ້ອງໄປຫາກິນນ້ຳແບບໃສໆລ້າງ. ໂດຍໆ. ມັນເຖິງຈະນັ່ງໄດ້ປົກກະຕິ. ໂດຍ. ອໍ. ນີ້ ອັນນີ້ຂໍແນະນຳໜ້ອຍໜຶ່ງ. ໂດຍ. ການເຂົ້າຖ້ຳນີ້ ຕ້ອງຮູ້ຈັກວ່າຖ້ຳນີ້ແຮ່ມັນດູດຫຍັງ. ໜຶ່ງມາດູດພະລັງຈິດເຮົາ. ໂດຍ. ເວລາເຮົາອອກມານີ້ມັນຈະເພຍ ອໍ ເພຍອ່ອນ ຫາຈະເຂົ້າໄປນີ້ ມັນຈະເຢັນຊ່ຳເລີຍເດ້ ເຢັນຊ່ຳແລ້ວຕາເຮົາລິບລີລິບລີແລ້ວນີ້ ສະແດງດູດພະລັງຈິດລະ. ບໍ່ ດູດພະລັງຈິດອະ ມັນວ່າມັນມີແຮ່ຕ່າງໆນານາເດ້ຂະນ້ອຍ. ໂດຍໆ. ດູດພະລັງຈິດລະ ຕອນນີ້ອອກໄປມັນຈະຫຼັບຢ່າງດຽວເດ້ຂະນ້ອຍ ເຂົ້າໄປປຸບນີ້ຫຼັບເລີຍ ຫຼັບແລ້ວກໍເວລາເຮົາຕື່ນຂຶ້ນມານີ້ຈະອ່ອນຈະເພຍເລີຍ. ອັນນີ້ຄືຖ້ຳດູດພະລັງຈິດ ຖ້ຳທີ່ບໍ່ດູດພະລັງຈິດ ຖ້ຳທີ່ປອດໂປ່ງຂະນ້ອຍ ມີລົມເຂົ້າລົມອອກ ມີນ້ຳໄຫຼທາງພື້ນ ໂຕນີ້ບໍ່ດູດພະລັງຈິດ ຄືໂຕນີ້ບໍ່ດູດຂະນ້ອຍ. ໂດຍໆ. ບໍ່ເປັນຫຍັງຂະນ້ອຍ. ມັນມີຖ້ຳຫຼາຍຢ່າງເດ້ຂະນ້ອຍ ຖ້ຳແຮ່ ຖ້ຳດູດພະລັງຈິດ ຖ້ຳດູດ ຖ້ຳພວກ ໂອ້ຍ ສັບພະສັດຢູ່ກໍຫຼາຍ. ໂດຍໆ ດີເລີຍ ໄດ້ ມີຫຼາຍສິ່ງຫຼາຍຢ່າງ ໄດ້ຍິນໄດ້ຟັງ. ແມ່ນ. ພໍໄດ້ເປັນບົດຮຽນ. ແມ່ນ. ຜູ້ທີ່ປະຕິບັດໃໝ່ ຄືຂະນ້ອຍກໍໄປຢູ່ຖ້ຳແຖວເມືອງອຸທຸມພອນ ແຖວບ້ານທິດສຸກ. ໂດຍໆໆ. ກໍໄປພາວະນາຢູ່ ກໍນ້ຳມັນໄຫຼອອກມາຈາກພື້ນຄືກັນ ຂ້າງເຮືອນ ແຕ່ວ່າງູ ຈົງອາງ. ໂດຍ ງູ ຄາບງູທັງຂ້າງນີ້ມັນເຂົ້າໄປກິນນ້ຳບໍ່? ທີ່ແມ່ນມັນມາແຕ່ເທິງ. ບໍ່ ມັນຢູ່ໃນຖ້ຳເດີຂະນ້ອຍ. ມັນຢູ່ໃນຖ້ຳບໍ່? ງູຈົງອາງນີ້ມັກຢູ່ໃນຖ້ຳຂະນ້ອຍ. ອໍ ນີ້ຢູ່ພູຜາຄວາຍຊ່ຳນີ້ຂະນ້ອຍ. ໂດຍ. ດຳຄະລືວ່າໄປ. ອໍ ຂະນ້ອຍຍ່າງໄປມັນຄຶກ. ໂອ້ໂຫ. ອໍ. ຈັ່ງໃດເດ້ ກໍນັ່ງຢືນຊື່ໆແລ້ວເຈົ້າກໍນັ່ງຢືນ ນິ່ງເລີຍ ກົບກໍກົບ ນິ່ງແລ້ວກໍເພັ່ງໃສ່ແລ້ວ ເພັ່ງຢ່າ ຄັນວ່າມີກຳຊາດກ່ອນ ກໍໃຫ້ມັນຈົບໃນຊາດນີ້. ສັກພັກໜຶ່ງຫຼຽວເບິ່ງໜຶ່ງມັນຊິຕອດແລ້ວ ມັນໄປແລ້ວ. ອໍ. ມັນບໍ່ຫັນຫຼັງເຂົ້າມາ ເລຍລີ້ນໃສ່ສາມບາດ ກ່ອນເຮົາຊິ ກ່ອນເຮົາຊິເຂົ້າຖ້ຳ. ບໍ່. ຂະນ້ອຍກໍຍອມແລ້ວໄດ໋. ອໍ. ແຕ່ຢືນນິ່ງໆ ບໍ່ຮູ້ສຶກວ່າເປັນຢາວິເສດ. ການນິ່ງນີ້ແຫຼະ ຍາດໂຍມ ການນິ່ງນີ້ເປັນສິ່ງທີ່ສະຫງົບທີ່ສຸດ ທີ່ປອດໄພ. ເນາະ ມັນຄືວ່າບໍ່ມີປະຕິກິລິຍາຕໍ່ສູ້ກັບມັນເນາະ ສັນຊາດຕະຍານມັນຮັບຮູ້ເນາະ. ໂດຍ ນິ່ງໆນີ້ສຸດຍອດເລີຍນີ້. ມັນກໍເລີຍຄິດວ່າ ເອີ ເຂົາຍອມເຮົາແຫຼະ ມັນຄື ແມ່ນ. ແລ້ວກໍເວລາໂກນຜົມນີ້ມັນກໍມາແລ້ວກໍໜ້ອຍ ມັນບົດຊ່ຳນີ້ ໂຕຊ່ຳນີ້ ຈົງອາງນີ້ ໂກນຜົມປາກົດຢູ່ໂກນຫີນນີ້ ເບິ່ງເຮົານະ. ໂດຍ. ກໍເວລາເຮົານອນນີ້ຄືຢູ່ຂ້າງໆນີ້ຂະນ້ອຍ. ນີ້ມັນມານອນຢູ່ຂ້າງໆນີ້ນະ. ອໍ. ຂະນ້ອຍລຸກ ຂະນ້ອຍໂຕເປັນຊີ້ໄດ໋ ມັນກໍເລື່ອຍໄປ. ອໍ. ເວລາໄຫວ້ພະຄືກັນ ເວລານັ່ງສະມາທິອອກມາໄຫວ້ພະ ມັນກໍຢູ່ຂ້າງໆເວີຍ ໝ່ອງຂ້າງໆທຽນນະຂະນ້ອຍ. ຄົດຢູ່ຈັ່ງຊັ້ນ ໂອ້ ມັນມັກ ບາງຄົນມັນມັກເດ້ ໂດຍ ມັນມັກ ມັນມັກຫຍັງ ມັນມັກແບບວ່າມັດສຸງສິງກັບຜ້ານະ ໂດຍ ໂດຍ ແຕ່ວ່າເປັນ ເຮົາຕ້ອງລະມັດລະວັງ ຢ່າໄປຢຽບມັນ ຢ່າໄປນັ່ງທັບມັນເທົ່ານັ້ນເອງ ແຕ່ນັ່ງທັບມັນຊິຕອດເຂົາໜ້ອຍ ແນ່ນອນ ໂຕນີ້ມັນຄິດວ່າຊິຂ້າມັນເນາະ ແມ່ນ ແຕ່ວ່າມັນດີບໍ່ດີ ບາງຄັ້ງກໍເອົາມັນເປັນໝູ່ເດ້ເຂົາໜ້ອຍ ບາງບາດເປັນໝູ່ ໂອ້ ຢ້ານ ຫຼຽວເບິ່ງມັນ ແຕ່ມັນກໍຍັງບໍ່ຢ້ານຕາຍນະ ພິຈາລະນານະ ໂດຍ ເຮົາເປັນຄົນແທ້ຄືຢ້ານຕາຍຫວາ ຈັ່ງຊີ້ນະ ໂດຍ ມັນກໍໄປ ໄດ້ອັນນັ້ນ ໄດ້ປັນຍານຳມັນອີກເນາະ ໂດຍ ມັນຢູ່ຖ້ຳຜູ້ດຽວມັນກໍຍັງໄດ້ ແລ້ວເຮົາໄປຍັງເປັນຄົນແທ້ຄືຢ້ານຕາຍ ແຕ່ງູແທ້ຍັງບໍ່ຢ້ານຕາຍ ວ່າຊັ້ນອີກ ມັນກໍໄປຈັ່ງຊັ້ນໄດ໋ ພູຄວາຍມັນຫຼາຍສິ່ງຫຼາຍຢ່າງໄດ໋ ກໍໜ້ອຍ ດຽວໄປຮອດຖ້ຳພູຄວາຍກໍຊິໄລຟ໌ສົດອີກ ໂດຍ ໂດຍ ໝ່ອງໃດທີ່ມີສັນຍານ ໂດຍ ໝ່ອງໃດບໍ່ມີສັນຍານຊິລົງຄລິບມັນເນາະ ໂດຍ ດີແລ້ວ ຟັງຍາດໂຍມຕິດຕາມນຳຄູບາອາຈານເດີ ຈາກບ້ານສູ່ປ່າ ຈາກປ່າສູ່ບ້ານ ຈາກບ້ານສູ່ພູມລຳເນົາສູ່ພູເຂົາຄວາຍເນາະ ເນາະ ໂດຍ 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 ກໍຖືວ່າ